ສະບາຍດີເນາະ, ມື້ນີ້ມາພົບມາພໍ້ກັນອີກເນາະ. ຂ້າພະເຈົ້າເນາະ ຈະມາເວົ້າເລື່ອງຄວາມຝັນທີ່ຢາກມີເນາະ ກ່ອນຈາກໂລກນີ້ໄປເນາະ ເພິ່ນວ່າ. ສິ່ງທີ່ຂ້າພະເຈົ້າໃຝ່ຝັນຄືຢາກໃຊ້ຊີວິດເນາະ ຕາມໃຈໂຕເອງ. ນີ້ຄືສິ່ງທີ່ເຮົາປາດຖະໜາມາຕະຫຼອດເນາະ. ມາເບິ່ງວ່າວັນນີ້ເນາະ ຄວາມຝັນທີ່ເຮົາຢາກໄດ້ມັນມີຫຍັງແດ່ເນາະ? ສຳລັບທຸກຄົນເດ ຄວາມຝັນຂອງທ່ານຄ້າຍຄືກັນກັບຂ້າພະເຈົ້າບໍ່ເນາະ? ນີ້ຄືເນາະ ວັນນີ້ຂ້າພະເຈົ້າຈະມາເວົ້າເລື່ອງຄວາມຝັນເນາະ. ສຳລັບທ່ານໃດທີ່ມີຄວາມຝັນແບບນີ້ ຢາກໄດ້ແບບນີ້ເນາະ ຫຼືວ່າຢາກໄປທ່ອງທ່ຽວແບບນີ້ເນາະ. ຖ້າເຮົາມີຄວາມຝັນ ຄວາມຝັນຂອງແຕ່ລະຄົນມັນກໍບໍ່ເທົ່າກັນເນາະ. ມີຄົນຝັນໜ້ອຍຝັນໃຫຍ່ ຢາກໄດ້ໜ້ອຍຢາກໄດ້ຫຼາຍ ແລ້ວແຕ່ເນາະ. ອັນນີ້ຄືຄວາມຝັນຂອງແຕ່ລະຄົນມັນບໍ່ເທົ່າກັນເນາະ. ວັນນີ້ຂ້າພະເຈົ້າຈະມາເວົ້າເລື່ອງຄວາມຝັນ, ບໍ່ຮູ້ວ່າຄວາມຝັນຂອງທ່ານຈະຄ້າຍຄືກັບຄວາມຝັນຂອງຂ້າພະເຈົ້າຫຼືບໍ່ເນາະ. ສຳລັບວັນນີ້ເນາະ ຂ້າພະເຈົ້ານີ້ມີຄວາມຝັນຢາກໄປທ່ອງທ່ຽວທົ່ວໂລກເນາະ. ອັນນີ້ເນາະ ມາເບິ່ງວ່າຢາກໄປທ່ຽວປະເທດໃດແດ່ກ່ອນເນາະ. ເຮົາກໍຈະເລີ່ມ ຄືຂ້າພະເຈົ້າຢາກຈະໄປປະເທດເນາະ ຈະໄລ່ຄ່າວໆສູ່ກັນຟັງ. ອັນນີ້ຄືຄວາມຝັນທີ່ຢາກໄປເນາະ, ບໍ່ໄດ້ໄປຈັກເທື່ອ ບໍ່ເຫັນຈັກເທື່ອ ຢາກໄປເນາະ. ຢາກໄປເຫັນ ຢາກໄປເບິ່ງວ່າ ນອກຈາກປະເທດໂຕເອງນີ້ ມັນເປັນທິວທັດວັດທະນະທຳເຂົາເປັນຈັ່ງໃດເນາະ. ຄືຢາກໄປຫວຽດນາມ ຢາກໄປຂະເໝນຈັ່ງຊີ້ ພະມ້າເນາະ, ໄປມາເລເຊຍເນາະ ຈັ່ງຊີ້, ໄປສິງກະໂປຈັ່ງຊີ້, ໄປທ່ຽວເນາະ, ໄປເບິ່ງສິ່ງທີ່ສວຍງາມແບບນີ້ເນາະ, ໄປທ່ຽວຈີນຈັ່ງຊີ້ເນາະ. ອັນນີ້ຄືໄປທ່ຽວຣັດເຊຍບໍ ສະວິດເຊີແລນເນາະ, ໄປຢູໂຣບແບບນີ້ເນາະ. ນີ້ຄືຄວາມຝັນທີ່ເຮົາຢາກໄປເນາະ, ຄືໄປທ່ຽວຍີ່ປຸ່ນຈັ່ງຊີ້ເນາະ. ອັນນີ້ຄວາມຝັນທີ່ຢາກໄປເນາະ, ຢາກໄປບ່ອນທີ່ສວຍທີ່ສຸດ ແລະກະງາມທີ່ສຸດ ແລະຈະເລີນທີ່ສຸດໃນໂລກເນາະ. ສິ່ງທີ່ຂ້າພະເຈົ້າຢາກໄປແບບນີ້ເນາະ, ຢາກໄປເຫັນສະຖານທີ່ງາມໆ, ໄປຂີ່ເຮືອລຳບັກໃຫຍ່ຈັ່ງຊີ້ເນາະ, ໄປເບິ່ງທະເລທີ່ສວຍສົດງົດງາມແບບນີ້. ອັນນີ້ຄືຄວາມຝັນທີ່ຢາກໄປ. ບໍ່ຮູ້ວ່າທຸກຄົນມີຄວາມຝັນແບບນີ້ຫຼືບໍ່ເນາະ. ນີ້ຄືຄວາມຝັນເນາະ, ໄປທີ່ຈະເລີນທີ່ສຸດໃນໂລກແບບນີ້ເນາະ, ຄືເມືອງດູໄບ ຖົມທະເລຊາຍ ຖົມນ້ຳທະເລເນາະ, ສ້າງເປັນເມືອງນີ້ເນາະ, ຄືຢາກໄປເຫັນໄປເບິ່ງແບບນີ້ເນາະ. ນີ້ຄືເນາະ ຄວາມຝັນທີ່ຂ້າພະເຈົ້າຝັນຕະຫຼອດເນາະ. ຢາກຂີ່ຍົນລຳໃຫຍ່ໆແບບນີ້ເນາະ, ລະດັບ 400 500 600 ຄົນເນາະ ແບບນີ້ເນາະ. ຢາກໄປເຫັນ ຢາກໄປຂີ່ເຮືອລຳໃຫຍ່ໆ ໄປທ່ຽວແບບນີ້ເນາະ, ໄປເຫັນສະຖານທີ່ແບບນີ້. ນີ້ຄວາມຝັນມາຕະຫຼອດເນາະ. ມາເບິ່ງຄວາມຝັນທີ່ມີ, ສົມມຸດວ່າເຮົາຢາກໄປທ່ອງທ່ຽວທົ່ວໂລກ, ນີ້ຄືຂ້າພະເຈົ້າມີຄວາມຝັນເນາະ, ມູນຄ່າໃນການໄປທ່ຽວທົ່ວໂລກນີ້ 100 ລ້ານບາດເນາະ. ອັນນີ້ຄືສະເພາະໄປທ່ຽວຢ່າງດຽວເນາະ, ຄືຄວາມຝັນທີ່ຢາກມີແບບນີ້ເນາະ. ບໍ່ຮູ້ວ່າທ່ານມີຄວາມຝັນເໝືອນຂ້າພະເຈົ້າໄປບໍ່? ເບິ່ງໄປເບິ່ງມາຄືຕະຫຼົກເນາະ, ເວີເກີນໄປບໍ່ຈັກເນາະ. ແລະກະຢາກຝັນຢາກມີຄຳເນາະ, ມີຄຳແທ່ງ ມີຄຳປະດັບ ມີຄຳອີ່ຫຍັງຕ່າງໆນີ້ແຫຼະເນາະ. ລວມມູນຄ່າຄຳນີ້ເນາະ ທີ່ມັນມີເທິງຄຳແທ່ງ ເທິງຄຳຫຍັງເນາະ, ລວມມູນຄ່ານີ້ 100 ລ້ານບາດເນາະ. ຢາກມີ ອັນນີ້ເປັນລວມມູນຄ່າເນາະ. ແລະກະຢາກມີເພັດເນາະ, ມີເພັດມີຫຍັງເກັບໄວ້ເນາະ, ລວມມູນຄ່າໂຕນີ້ຄືກັນເນາະ 100 ລ້ານບາດເຊັ່ນດຽວກັນເນາະ. ແລະກະຢາກມີເງິນຝາກທະນາຄານອີກ 100 ລ້ານບາດເນາະ, ໄວ້ກິນດອກເບ້ຍເນາະ, ອັນນີ້ໄວ້ກິນດອກເບ້ຍທຸກໆເດືອນເນາະ. ເນາະ ຝາກເງິນບາດ ເງິນກີບ ເງິນໂດລາ ກໍວ່າກັນໄປເນາະ. ອັນນີ້ຄືຢາກມີເງິນຝາກທະນາຄານກໍ 100 ລ້ານບາດເນາະ, ຢາກມີເຮືອນອີກຫ້າຫຼັງເນາະ. ສຳລັບຂ້າພະເຈົ້າຢາກມີເຮືອນຫ້າຫຼັງເນາະ, ອັນນີ້ເນາະ ເຮືອນມູນຄ່າແຕ່ລະຫຼັງເນາະ ແບບນີ້. ນີ້ຄືຄວາມຝັນເນາະ, ຄວາມຝັນທີ່ຢາກມີ. ຫຼັງຈາກມີເຮືອນແລ້ວກໍຢາກມີລົດ, ລົດນີ້ຂ້າພະເຈົ້າຝັນຢາກມີ 12 ຄັນເນາະ, ຢາກໄດ້ເປັນການສ່ວນຕົວ. ອັນນີ້ຄືລົດສ່ວນຕົວໃຊ້ຊີວິດປະຈຳວັນ ຮັບໃຊ້ເນາະ, ອັນນີ້ຄືຄວາມຝັນ. ແລະກໍຢາກມີທຸລະກິດເປັນມໍລະດົກເນາະ, ເວລານອນ ເວລາຕື່ນຂຶ້ນມາ ກະມີລາຍໄດ້ໄຫຼເຂົ້າບັນຊີທຸກມື້ທຸກວັນເນາະ, ເປີດຄອມເປີດໂທລະສັບຂຶ້ນມາກະເຫັນລາຍໄດ້ທັນທີເນາະ. ອັນນີ້ຄືສິ່ງທີ່ຂ້າພະເຈົ້າຢາກໄດ້ເນາະ. ຢາກໄປທ່ຽວ ຢາກໄປຫັ້ນໄປນີ້ ກໍບໍ່ຕ້ອງກັງວົນເລື່ອງເງິນເນາະ, ເພາະວ່າເຮົາມີທຸລະກິດ ເນາະ ເງິນໄຫຼເຂົ້າທຸກເວລາ. ນີ້ຄືສິ່ງທີ່ເຮົາຝັນວ່າຢາກມີ ທຸລະກິດເປັນມໍລະດົກເນາະ ພາຄອບຄົວໄປທ່ຽວທະເລ ໄປຕ່າງປະເທດ ໄປໃສກໍແລ້ວແຕ່ ບໍ່ກັງວົນເລື່ອງເງິນອີກເລີຍເນາະ. ສະນັ້ນວັນນີ້ຂ້າພະເຈົ້າຝັນ ຕອນນີ້ 2024 ເນາະ ອາຍຸຂອງຂ້າພະເຈົ້າຕອນນີ້ 40 ປີ ຂ້າພະເຈົ້າຝັນໄວ້ເນາະ ຈະໃຊ້ເວລາໃນການຮຽນຮູ້ທຸກຢ່າງເນາະ ທີ່ຈະນຳຕົນເອງສູ່ສາກົນໄດ້ເນາະ. ຂ້າພະເຈົ້າຈະໃຊ້ເວລາປະຕິບັດເນາະ ແລະກະຮຽນຮູ້ເນາະ ຕົວຈິງເນາະ ໃນການເຮັດທຸລະກິດ ຫຼືວ່າສະສົມປະສົບການຫຍັງກໍແລ້ວແຕ່ເນາະ 10 ປີຈາກນີ້ໄປເນາະ 10 ປີຕໍ່ຈາກນີ້ໄປເນາະ ຄືພໍດີອາຍຸ 55 ປີເນາະ ພ້ອມຈະເປັນເສດຖີແບບສົມບູນແບບເລີຍເນາະ. ອັນນີ້ຄືຄວາມຝັນທີ່ຂ້າພະເຈົ້າມີເນາະ. ສະນັ້ນຕອນອາຍຸ 60 ປີເນາະ ນັ່ງເປີດຄອມ ເປີດໂທລະສັບ ກໍມີລາຍໄດ້ເຂົ້າບັນຊີເນາະ. ອັນນີ້ລວມຄວາມຝັນທັງໝົດເນາະ ທີ່ຂ້າພະເຈົ້າຝັນໄວ້ນີ້ເນາະ ຢາກມີລວມທັງໝົດນີ້ ລົດນີ້ເນາະ ມີ 12 ຄັນເນາະ ມີບ້ານມູນລະຄ່າ ລວມໝົດຄວາມຝັນທີ່ມີນີ້ ລວມມູນຄ່າທັງໝົດຄື 500 ລ້ານບາດ. ຕາຍເນາະ ເວົ້າໄປແລ້ວກໍເວີເກີນໄປ ຄວາມຝັນຫຍັງຊິໃຫຍ່ປານນັ້ນເນາະ. ອັນນີ້ຄືຄວາມຝັນຂ້າພະເຈົ້າເນາະ. ສົມມຸດວ່າທ່ານມີຄວາມຝັນແລ້ວ ທ່ານຢາກປະສົບຜົນສຳເລັດ ຫຼືວ່າທ່ານເຮັດທຸລະກິດໃດເນາະ ແລະທ່ານມີໝູ່ເພື່ອນແບບໃດ ເພື່ອນຮ່ວມງານແບບໃດຂອງທ່ານ ທີ່ຈະສາມາດພາທ່ານປະສົບຜົນສຳເລັດ ແລະເພື່ອນຮ່ວມງານຂອງທ່ານ ເຂົາກໍຢາກຈະປະສົບຜົນສຳເລັດຄືກັນກັບເຮົາເນາະ. ມາເບິ່ງ ສົມມຸດວ່າທ່ານມີປຶກສາ ຫຼືວ່າມີໝູ່ຄູ່ ຫຼືວ່າມີໂຄ້ດເນາະ ປຶກສາທີມທີ່ປຶກສາຂອງທ່ານເນາະ ວ່າຄວາມຝັນຂອງທ່ານຈະປະສົບຜົນສຳເລັດໄດ້ເນາະ. ເຮົາກໍມາເບິ່ງເພື່ອນຮ່ວມງານເຮົາ ທີ່ປຶກສາເຮົາເປັນຄົນແນວໃດເນາະ. ສົມມຸດວັນນີ້ຖ້າຂ້າພະເຈົ້າໄປປຶກສາຄົນແບບນີ້ເດ້ເນາະ ຂ້າພະເຈົ້າມີຄວາມຝັນທັງໝົດນີ້ 500 ລ້ານເນາະ ແລະຈະເອົາເງິນ 500 ລ້ານນີ້ມາແຕ່ໃສ? ສົມມຸດວ່າເນາະ ແລ້ວເນາະ ຄືເພິ່ນວ່າໃນ 5 ປີຂ້າງໜ້າເນາະ ຊີວິດເຮົາຈະເປັນແບບໃດນັ້ນເນາະ ຂຶ້ນຢູ່ກັບສອງສິ່ງ ເພິ່ນວ່າເນາະ ກໍຄືເນາະ ເພື່ອນທີ່ເຮົາຄົບກັບໜັງສືທີ່ເຮົາອ່ານນັ້ນເອງເນາະ. ໝູ່ເພື່ອນທີ່ເຮົາຄົບກັບໜັງສືທີ່ເຮົາອ່ານ ທີ່ຈະພາເຮົາປະສົບຜົນສຳເລັດໄດ້ ຫຼືວ່າໄປສູ່ສິ່ງທີ່ດີໄດ້ນັ້ນເອງເນາະ. ສົມມຸດວັນນີ້ເຮົາມີທີ່ປຶກສາ ມີໝູ່ແບບນີ້ເດ້ເນາະ ເຮົາຊິລວຍບໍ່? ເຮົາຊິມີໂອກາດປະສົບຜົນສຳເລັດບໍ່? ມີແບບນີ້ ທີ່ປຶກສາແບບນີ້ເນາະ ແກ່ແລ້ວເຮັດຫຍັງກໍບໍ່ໄດ້ເນາະ ປຶກສາຫຍັງກໍບໍ່ເປັນເນາະ. ສົມມຸດເຮົາໄປປຶກສາຄົນເຫຼົ່ານີ້ ຖາມວ່າທ່ານຈະປະສົບຜົນສຳເລັດບໍ່ ຫຼືບໍ່ເນາະ? ຖ້າເຮົາມີໝູ່ຄູ່ແນວນີ້ ໄປປຶກສາແບບນີ້ ເຮົາເຊື່ອເລີຍວ່າບໍ່ສາມາດປະສົບຜົນສຳເລັດໄດ້. ສະນັ້ນ ຈົນຫຼືລວຍເນາະ ກໍຕາຍເໝືອນກັນ. ແມ່ນ ໂຕນີ້ຖືກຕ້ອງເນາະ ແຕ່ເຮົາບໍ່ຢາກຈົນຕອນຍັງມີຊີວິດຢູ່ນັ້ນເອງເນາະ. ນີ້ ຕອນຍັງມີລົມຫາຍໃຈກໍຍັງຈົນ. ສະນັ້ນ ນີ້ສິ່ງທີ່ທຸກຄົນບໍ່ປາດຖະໜາ ຂ້າພະເຈົ້າຄືກັນເນາະ ຫຼີກລ່ຽງ ບໍ່ຢາກໄດ້ເນາະ ຊີວິດແບບນີ້ເນາະ. ສະນັ້ນ ເຮັດທຸລະກິດຫຍັງຈຶ່ງຈະຕອບໂຈດຄວາມຝັນຂອງເຮົາ? ວັນນີ້ຂ້າພະເຈົ້າບອກແລ້ວ ຄວາມຝັນທ່ອງທ່ຽວນີ້ ເງິນໄປທ່ອງທ່ຽວທົ່ວໂລກນີ້ 100 ລ້ານເນາະ ແລ້ວກະເປັນຄຳອີກກະ 100 ລ້ານ ເປັນເພັດກະ 100 ລ້ານເນາະ ເງິນຝາກບັນຊີອີກ 100 ລ້ານ ມີເຮືອນອີກຫ້າຫຼັງ ມີລົດອີກ 12 ຄັນ ລວມທັງໝົດມູນຄ່ານີ້ 500 ລ້ານເນາະ. ຖາມວ່າເຮັດທຸລະກິດຫຍັງຈຶ່ງຈະປະສົບຜົນສຳເລັດ ແລະ ຕອບໂຈດຄວາມຝັນເຮົາໄດ້? ຢາກໄດ້ເງິນ 500 ລ້ານບາດນີ້ເນາະ ມາເບິ່ງເນາະ. ສະນັ້ນເພິ່ນວ່າເສດຖີເນາະ ມະຫາເສດຖີ 100 ລ້ານລະດັບໂລກເນາະ ໂຣເບີດ ຄິໂຢຊາກິ ບອກວ່າ ຖ້າທ່ານຢາກປະສົບຜົນສຳເລັດໃນຍຸກນີ້ເນາະ ໃນສະໄໝນີ້ ທ່ານຈະເລືອກເຮັດທຸລະກິດຫຍັງເນາະ? ສະນັ້ນເຮົາມາເບິ່ງ ເພິ່ນບອກວ່າເງິນສີ່ດ້ານ ງານສີ່ແບບເນາະ. ອາຊີບທີໜຶ່ງນີ້ຄືລູກຈ້າງເນາະ ໂຕນີ້ເນາະ ພີ່ນ້ອງເນາະ. ອາຊີບທີໜຶ່ງນີ້ຄືລູກຈ້າງເນາະ ກໍຄືໂຕ E. ອາຊີບທີສອງຄືທຸລະກິດສ່ວນຕົວເນາະ. ອາຊີບທີສາມຄືເນາະ ເປັນເຈົ້າຂອງລະບົບ ຫຼືວ່າເປັນເຈົ້າຂອງກິດຈະການ ຫຼືເປັນເຈົ້າຂອງເຄືອຂ່າຍເນາະ. ອາຊີບທີສີ່ເນາະ ກໍຄືນັກລົງທຶນ ອາຊີບທີສາມ. ສະນັ້ນເນາະ ເຮົາຈະຊອກຫາທຸລະກິດໃດຈະມາເຮັດ? ຖ້າເປັນລູກຈ້າງ ເຮົາກໍເປັນມາແລ້ວ. ຖ້າຢາກເປັນເຮັດທຸລະກິດສ່ວນຕົວເນາະ ເຮົາກໍມີເງິນ ບາງຄົນກໍເຮັດໄດ້ ບາງຄົນກໍເຮັດບໍ່ໄດ້ເນາະ. ຄືໂຕທີສີ່ແຮງແລ້ວເລີຍເນາະ ໂຕ E ນີ້ ນັກລົງທຶນ ເຮົາຊິເອົາເງິນມາແຕ່ໃສໄປລົງທຶນເປັນຮ້ອຍເປັນພັນລ້ານ? ສະນັ້ນທຸລະກິດທີ່ເຮົາສາມາດເລືອກເຮັດໄດ້ນັ້ນກໍຄືທຸລະກິດເນາະ ເປັນເຈົ້າຂອງທຸລະກິດ ເປັນເຈົ້າຂອງລະບົບຈັ່ງຊີ້ເນາະ ແບບເຈົ້າຂອງເຊເວັ່ນຈັ່ງຊີ້ ເຈົ້າຂອງບິກຊີຈັ່ງຊີ້ເນາະ ເຂົາເປັນເຈົ້າຂອງແຟຣນໄຊເນາະ. ສະນັ້ນເຈົ້າຂອງແຟຣນໄຊ ຫຼືວ່າ business owner ກໍຄືທຸລະກິດເຄືອຂ່າຍເນາະ ເຮົາສາມາດເປັນເຈົ້າຂອງທຸລະກິດໂດຍທີ່ລົງທຶນໜ້ອຍ ກໍສາມາດເປັນເຈົ້າຂອງທຸລະກິດນັ້ນໄດ້ເນາະ. ຄືທຸລະກິດເຄືອຂ່າຍເທົ່ານັ້ນທີ່ຈະຕອບໂຈດຄວາມຝັນຂອງຂ້າພະເຈົ້າເນາະ ຈະເຮັດໃຫ້ຂ້າພະເຈົ້າມີລາຍໄດ້ ແລະ ປະສົບຜົນສຳເລັດລາຍໄດ້ເນາະ ກໍຄືຈາກທຸລະກິດເຄືອຂ່າຍນັ້ນເອງເນາະ. ຖ້າວ່າເຮົາຢາກໄດ້ເງິນ 500 ລ້ານ ຖ້າໄປຄ້າໄປຂາຍເຮັດອາຊີບທົ່ວໄປ ບໍ່ມີວັນຈະໄດ້. ສະນັ້ນມີແຕ່ທຸລະກິດດຽວທີ່ຈະຕອບໂຈດ ເໝືອນກັບໂຣເບີດ ຄິໂຢຊາກິ ເພິ່ນບອກວ່າ ວັນນີ້ຖ້າເຈົ້າຢາກລວຍ ເຈົ້າຢາກເປັນເສດຖີລະດັບໂລກ ຫຼືວ່າມີເງິນເປັນຮ້ອຍລ້ານ ພັນລ້ານ ເຈົ້າຕ້ອງຫາເຄືອຂ່າຍເຮັດ ຫຼືວ່າເປັນເຈົ້າຂອງລະບົບ ເປັນເຈົ້າຂອງກິດຈະການເນາະ ແບບສາຂາ ແບບບິກຊີ ແບບເຊເວັ່ນຈັ່ງຊີ້ເນາະ. ອັນນີ້ຄືຍົກຕົວຢ່າງໃຫ້ເຫັນເນາະ. ມາເບິ່ງວັນນີ້ ຖ້າເຮົາເຮັດທຸລະກິດ ຫຼືວ່າເຮັດວຽກອີ່ຫຍັງກໍແລ້ວແຕ່ ທ່ານຕ້ອງການເນາະ ທ່ານຕ້ອງການກຳໄລນີ້ເດືອນລະເທົ່າໃດເນາະ? ເນາະ ກໍຄືນີ້ຍົກຕົວຢ່າງຕ່ຳສຸດນີ້ ເດືອນໜຶ່ງ 1,400 ບາດເນາະ ຫຼືວ່າທ່ານຕ້ອງການເດືອນລະ 1,960 ບາດ ຫຼືວ່າທ່ານຕ້ອງການເນາະ 13,720 ບາດເນາະ ຫຼືວ່າທ່ານຕ້ອງການ 48,020 ບາດເນາະ ຫຼືວ່າທ່ານຢາກໄດ້ເດືອນລະ 134,456 ບາດເນາະ. ທ່ານຕ້ອງການກຳໄລເທົ່າໃດແຕ່ລະເດືອນຢູ່ນີ້ເນາະ? ສຳລັບຂ້າພະເຈົ້າຕ້ອງການນີ້ເດືອນໜຶ່ງ 27 ລ້ານບາດເນາະ. ຢາກໄດ້ກຳໄລຈາກການເຮັດທຸລະກິດນີ້ ຢາກໄດ້ເດືອນໜຶ່ງ 27 ລ້ານບາດ. ຖ້າຂ້າພະເຈົ້າໄດ້ເດືອນໜຶ່ງ 27 ລ້ານບາດເນາະ ມັນຈຶ່ງຈະຕອບໂຈດຄວາມຝັນທີ່ຂ້າພະເຈົ້າຝັນໄວ້ເນາະ ວ່າຢາກໄດ້ເງິນ ຢາກມີເງິນເກັບທ່ອງທ່ຽວທົ່ວໂລກນີ້ເນາະ ລວມທັງໝົດມູນຄ່າຄວາມຝັນ 500 ລ້ານບາດເນາະ. ສະນັ້ນ ສົມມຸດວ່າຂ້າພະເຈົ້າໄດ້ກຳໄລເດືອນໜຶ່ງນີ້ 27 ລ້ານເນາະ ປີໜຶ່ງ 12 ເດືອນ ຂ້າພະເຈົ້າຈະໄດ້ເງິນຢູ່ 300 ເນາະ 329,804,688 ບາດ. ອັນນີ້ຄື 1 ປີເນາະ. ຖ້າ 2 ປີເດ ຂ້າພະເຈົ້າຈະມີເງິນຢູ່ 659,609,376 ບາດ. ນີ້ຄື 2 ປີເນາະ. ສະນັ້ນຄວາມຝັນຂ້າພະເຈົ້າຕັ້ງໄວ້ 10 ປີເນາະ. ຖ້າວ່າ 5 ປີເດ ມີ 1,649,023,444 ບາດເນາະ. ອັນນີ້ຄື 5 ປີ ຖ້າ 10 ປີໄດ້ເທົ່າໃດ? ກໍເກືອບ 3,000 ກວ່າລ້ານເນາະ. ອັນນີ້ ສະນັ້ນ ບໍ່ມີທຸລະກິດຫຍັງເນາະ ທີ່ຈະສາມາດຕອບໂຈດຄວາມຝັນເຮົາໄດ້ ນອກຈາກທຸລະກິດເຄືອຂ່າຍນັ້ນເອງເນາະ. ແລ້ວເຄືອຂ່າຍຄ້າຍໃດແຫຼະ ບໍລິສັດໃດແຫຼະ ຈຶ່ງຈະເໝາະສົມກັບເຮົາເນາະ? ເໝາະສົມກັບຄົນບໍ່ມີເງິນຄືເຮົາ, ເໝາະສົມກັບຄົນທີ່ບໍ່ມີຄວາມຮູ້ຄືເຮົາ, ເໝາະສົມກັບຄົນທີ່ຊາວໄຮ່ຊາວນາເນາະ. ຂໍແຕ່ເວົ້າ ຂໍແຕ່ສື່ສານກັນຮູ້ເລື່ອງ ທ່ານກໍສາມາດປະສົບຜົນສຳເລັດໄດ້ເນາະ, ຂໍແຕ່ສື່ສານກັນໄດ້ເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະມາແບ່ງປັນເນາະ ເລື່ອງວິທີສ້າງລາຍໄດ້ເນາະ. ເມື່ອກ່ອນເວົ້າແລ້ວເລື່ອງຄວາມຝັນເນາະ. ຖ້າທ່ານເຮັດທຸລະກິດອື່ນນີ້ ຄວາມຝັນຂອງເຮົາກໍຈະບໍ່ເປັນຈິງ, ແຕ່ຖ້າເຮົາເຮັດທຸລະກິດເຄືອຂ່າຍເນາະ ມັນຈະຕອບໂຈດຄວາມຝັນເຮົາໄດ້ເນາະ. ສະນັ້ນ ຂ້າພະເຈົ້າຈະມາແບ່ງປັນເນາະ. ວັນນີ້ຈະເວົ້າເລື່ອງບໍລິສັດເນາະ ແຜນການຕະຫຼາດຂອງບໍລິສັດໄອລະດານັ້ນເອງເນາະ. ກໍຄືວັນນີ້ເນາະ ແຜນການຕະຫຼາດຂອງບໍລິສັດໄອລະດານີ້ ຈ່າຍທັງໝົດນີ້ສອງຊ່ອງທາງເນາະ. ໜຶ່ງ ຄືຈາກຄ່າແນະນຳ, ສອງ ຈາກຄ່າຢູນິເລເວວເນາະ. ນີ້ຄືແຜນການຕະຫຼາດເພິ່ນຈ່າຍເນາະ. ສະນັ້ນໃນນີ້ເນາະ ເພິ່ນວ່າຜັງງານ ເຮົາສາມາດແນະນຳຕິດໂຕໄດ້ເຈັດຄົນເນາະ. ທ່ານຈະສາມາດແນະນຳເປັນຮ້ອຍເປັນພັນກໍແລ້ວແຕ່ ແຕ່ທຸກໆຄ້າຍເນາະ ບາງຄ້າຍກໍແນະນຳຕິດໂຕໄດ້ສອງຄົນ, ບາງຄ້າຍກໍຫ້າຄົນ, ບາງຄ້າຍກໍ 10 ຄົນ. ແຕ່ໃນບໍລິສັດໄອລະດາ ເຮົາສາມາດແນະນຳເນາະ ຕາມເງື່ອນໄຂແຜນການຕະຫຼາດ ເພິ່ນບອກວ່າເຮົາສາມາດແນະນຳຕິດໂຕໄດ້ເຈັດຄົນເນາະ ເຕັມແມັກ. ທ່ານຈະແນະນຳເປັນຮ້ອຍເປັນພັນກະບໍ່ເປັນຫຍັງເນາະ. ສົມມຸດວ່າວັນນີ້ຊ່ອງທາງທີໜຶ່ງຂອງທ່ານ ທ່ານໄປແນະນຳໜຶ່ງຄົນເປັນ DNA ເນາະ ຮັບໄປເລີຍ 200 ບາດທັນທີເນາະ. ຖ້າແນະນຳ 10 ຄົນກະຮັບ 2,000 ບາດ, ຖ້າແນະນຳ 20 ຄົນກະຮັບ 4,000 ບາດ, ຖ້າແນະນຳ 50 ຄົນກະຮັບ 10,000 ບາດ, ຖ້າແນະນຳ 100 ຄົນກະຮັບ 20,000 ບາດເນາະ. ອັນນີ້ຄືຄ່າແນະນຳ, ແນະນຳຫຼາຍເທົ່າໃດຍິ່ງດີເນາະ, ແຕ່ຕິດໂຕໄດ້ພຽງແຕ່ເຈັດຄົນເທົ່ານັ້ນເນາະ. ແລ້ວກໍມາເບິ່ງເນາະ, ສົມມຸດວັນນີ້ເພິ່ນຈ່າຍຄ່າແນະນຳນີ້ເລິກລົງໄປນີ້ 10 ຊັ້ນ, ລວມທັງໝົດນີ້ 82 ເປີເຊັນເນາະ. ສົມມຸດວ່າຊັ້ນທີໜຶ່ງ ຍົກຕົວຢ່າງວ່າເດືອນທີໜຶ່ງຂອງທ່ານ ຫຼັງຈາກທ່ານສະໝັກເປັນສະມາຊິກຂອງບໍລິສັດໄອລາດາແລ້ວ ທ່ານຢາກມີລາຍໄດ້ ທ່ານກໍເຮັດຕາມແຜນການຕະຫຼາດຂອງບໍລິສັດໄອລາດາ. ເພິ່ນບອກວ່າເນາະ ທ່ານຕ້ອງໄປຂະຫຍາຍອົງກອນ ກໍຄືໄປແນະນຳເນາະ ທີມງານ ຫຼືວ່າເພື່ອນຮ່ວມງານຂອງທ່ານ. ຖ້າທ່ານແນະນຳໜຶ່ງຄົນ ທ່ານກໍຮັບໄປ 200 ບາດ, ແຕ່ໃນເດືອນທີໜຶ່ງຂອງທ່ານ ທ່ານແນະນຳໄດ້ເຈັດຄົນເນາະ, ທ່ານກໍຮັບຄົນລະ 200 ບາດ, ເຈັດຄົນກໍໄດ້ 1,400 ບາດ. ເຫັນບໍ່? ນີ້ຄືທ່ານໄດ້ກຳໄລແລ້ວເນາະ. ຖ້າເດືອນທີສອງອີກເດ ທ່ານບໍ່ໄດ້ໄປແນະນຳ, ທ່ານບໍ່ໄດ້ໄປຊວນເນາະ, ເພາະວ່າມັນເປັນເຄືອຂ່າຍ. ສະນັ້ນທ່ານຈະໄດ້ເດືອນທີສອງອີກເນາະ, ເພາະວ່າໜຶ່ງແຕກເຈັດ ເດືອນທີສອງ 49 ຄົນເນາະ, ໜຶ່ງແຕກເຈັດ ເດືອນທີສອງມີ 49 ຄົນ, 49 ຄົນ ທ່ານຈະໄດ້ຈາກເຂົາເນາະ, ເມື່ອເຂົາສະໝັກເປັນສະມາຊິກຂອງບໍລິສັດໄອລາດາແລ້ວ ໃນເດືອນທີສອງ ທ່ານກໍຈະໄດ້ຮັບ 1,960 ບາດເນາະ. ເດືອນທີສາມເດ ຖ້າເກີດຂຶ້ນເນາະ, ທຸກຄົນກໍໄປຂະຫຍາຍງານຂອງໃຜຂອງລາວເນາະ. ເດືອນທີສາມເກີດຂຶ້ນ ທ່ານກໍຈະໄດ້ຮັບໃນເດືອນທີສາມ 13,720 ບາດເນາະ. ເດືອນທີສີ່ຂອງທ່ານ ຖ້າມັນເກີດຂຶ້ນແບບນີ້ອີກ ທ່ານກໍຈະໄດ້ 48,020 ບາດ. ເດືອນທີຫ້າເນາະ ຖ້າມັນເກີດຂຶ້ນອີກແບບນີ້ ທ່ານກໍຈະໄດ້ 134,456 ບາດ. ເດືອນທີຫົກຂອງທ່ານ ທຸກຄົນກໍຂະຫຍາຍງານໄປເລື້ອຍໆ, ຮອດເດືອນທີຫົກນີ້ທ່ານໄດ້ 941,192 ບາດແລ້ວ ເຫັນບໍ່? ສະນັ້ນຖ້າເດືອນທີເຈັດຂອງທ່ານເດເນາະ ທ່ານກໍຈະໄດ້ຢູ່ 3,294,172 ບາດເນາະ. ຖ້າເດືອນທີແປດທ່ານຈະໄດ້ເທົ່າໃດ? 23 ລ້ານເນາະ 23,059,204 ບາດເນາະ. ສະນັ້ນຖ້າວ່າເຕັມ 10 ຊັ້ນຂອງທ່ານ 10 ເດືອນຂອງທ່ານນີ້ ສົມມຸດວ່າເນາະ ເດືອນທີໜຶ່ງຂອງເດືອນທີ 10 ຂອງທ່ານນີ້ ຖ້າເມື່ອອົງກອນເກີດຂຶ້ນແບບນີ້ເນາະ ທ່ານຈະໄດ້ໃນເດືອນທີ 10 ນີ້ເນາະ ເດືອນທີເກົ້ານີ້ເທົ່າໃດເນາະ? ເດືອນທີເກົ້າກໍຄື 80,707,000 ເນາະ 214 ບາດ. ເດືອນທີ 10 ໄດ້ເທົ່າໃດ? 500 ເນາະ 64,950,498 ບາດ. ນີ້ເນາະ ຄືຄ່າແນະນຳ ເຮົາບໍ່ໄດ້ໄປຊວນແລ້ວເນາະ ມັນຈະເກີດຂຶ້ນແບບນີ້ເນາະ. ມາເບິ່ງເນາະ ຊ່ອງທາງທີສອງຄືຫຍັງ? ອັນນີ້ເພິ່ນຈ່າຍແບບຢູນິເລເວວ ຢູນິເລເວວເນາະ. ສົມມຸດວ່າທີມງານຂອງເຮົາສະໝັກເຂົ້າມາແລ້ວ ໃນແຕ່ລະເດືອນທ່ານຈະໄດ້ເປັນລາຍເດືອນອີກແບບນີ້ ຄົນລະ 30 ບາດ. ສົມມຸດວ່າຊັ້ນທີໜຶ່ງຂອງທ່ານ ເດືອນທີໜຶ່ງຂອງທ່ານເນາະ ເຂົາຊື້ກິນຊື້ໃຊ້ ຫຼືວ່າເຂົາສະໝັກເນາະ ເປັນສະມາຊິກໃຕ້ສາຍງານທ່ານ ທ່ານກໍຈະໄດ້ຮັບຄົນລະ 30 ບາດເນາະ. ຊັ້ນທີໜຶ່ງ ຫຼືວ່າເດືອນທີໜຶ່ງທ່ານກໍເນາະ ຄົນລະ 30 ບາດ ກໍໄດ້ 210 ບາດເນາະ. ມາເບິ່ງສົມມຸດວ່າ 10 ຊັ້ນນີ້ເນາະ ໃນ 10 ຊັ້ນ ຖ້າມັນເກີດຂຶ້ນແບບນີ້ເນາະ ທ່ານຈະມີລາຍໄດ້ທັງໝົດເທົ່າໃດເນາະ? ຈາກຢູນິເລເວວ ໂຕນີ້ຈ່າຍເປັນລາຍເດືອນເນາະ ທ່ານຈະໄດ້ 1,648,263,255 ບາດ ເຫັນບໍ່ເນາະ? ນີ້ຄືລາຍໄດ້ເນາະ. ບໍ່ເອົາຮອດພຸ້ນກໍໄດ້ເນາະ ບໍ່ເອົາຮອດ 10 ຊັ້ນ ບັດນີ້ເອົາແຕ່ແປດຊັ້ນເນາະ ຫຼືວ່າ 8 ເດືອນ. ສົມມຸດວ່າເດືອນທີໜຶ່ງຮອດເດືອນທີແປດຂອງທ່ານນີ້ເນາະ ຖ້າມີອົງກອນແບບນີ້ເກີດຂຶ້ນເນາະ ທຸກໆເດືອນ ທ່ານຈະມີລາຍໄດ້ທຸກໆເດືອນກໍຄື 27 ລ້ານ 4 ແສນເນາະ 94,124 ບາດເນາະ. ນີ້ ອັນນີ້ຄືໄດ້ຈາກຄ່າແນະນຳ. ມາເບິ່ງຢູນິເລເວວອີກ ເປັນລາຍເດືອນນີ້ ເດືອນເນາະ ໃນແປດຊັ້ນ 8 ເດືອນຂອງທ່ານ ທ່ານຈະໄດ້ອີກເນາະ ກໍຄື 34,118,975 ບາດ ເນາະ. ສະນັ້ນ ສົມມຸດວ່າສອງແຜນນີ້ບວກກັນໃນແຕ່ລະເດືອນເນາະ ບວກກັນສອງແຜນນີ້ ທ່ານຈະໄດ້ທຸກໆເດືອນ ເດືອນລະ 61,613,099 ບາດ ເຫັນບໍ່? ສະນັ້ນ ເຮົາກໍຫາທຸລະກິດທີ່ມັນເໝາະສົມກັບເຮົາຫຼາຍໆ ຄືຢູ່ບ້ານເຮົານີ້ເນາະ ປະເທດລາວນີ້ ເຄືອຂ່າຍ ເວົ້າເລື່ອງບໍລິສັດເຄືອຂ່າຍມັນຊິຕ່ຳກັນ ແຕ່ຈົ່ງເລືອກບໍລິສັດເຄືອຂ່າຍທີ່ມັນເໝາະສົມກັບເຮົາ ແລະ ຈ່າຍເຮົາທັນທີເນາະ ຈ່າຍໄວຈ່າຍຈິງເນາະ. ຄືຊິບອກແຈ້ງເນາະ ກໍຄືແຜນການຕະຫຼາດຂອງບໍລິສັດໄອລາດານີ້ ບໍ່ມີຄະແນນຊ້າຍ ບໍ່ມີຄະແນນຂວາເດີ ພຽງແຕ່ວ່າມີອົງກອນເກີດຂຶ້ນໃຕ້ສາຍງານຂອງທ່ານ ທ່ານກໍຄູນເອົາເນາະ ແຕ່ລະຊັ້ນເຂົາຢູ່ຊັ້ນໃດເນາະ ຕາມແຕ່ລະຊັ້ນຂອງທ່ານ. ສະນັ້ນວັນນີ້ບໍລິສັດໄອລາດາເນາະ ຄືຂອງເຮົານີ້ ລົງທຶນຄັ້ງດຽວຕະຫຼອດຊີວິດກໍຄື 590 ບາດເນາະ. ຫຼັງຈາກນັ້ນທ່ານກໍໄປແນະນຳ ຄືເພິ່ນບອກແຜນການຕະຫຼາດໃຫ້ແນະນຳໜຶ່ງຄົນສອງຄົນກໍແລ້ວແຕ່ເນາະ ແຕ່ວ່າຕິດໂຕທ່ານເຕັມແມັກໄດ້ເຈັດຄົນ. ຖ້າທ່ານແນະນຳໄດ້ເຈັດຄົນ ຊັ້ນທີໜຶ່ງຂອງທ່ານ ສົມມຸດວ່າເດືອນທີໜຶ່ງທ່ານກໍຈະໄດ້ 1,400 ບາດເນາະ. ເດືອນທີສອງທ່ານບໍ່ໄດ້ໄປແນະນຳ ທ່ານກໍໄດ້ຮັບຢູ່ 1,960 ບາດເນາະ ຈາກການລົງທຶນ 590 ບາດຂອງທ່ານເນາະ. ເດືອນທີສາມ ທ່ານບໍ່ໄດ້ໄປແນະນຳ ທ່ານກໍໄດ້ 13,720 ບາດ. ເດືອນທີສີ່ເນາະ ທ່ານບໍ່ໄດ້ຊວນ ທ່ານບໍ່ໄດ້ເຮັດຫຍັງ ທ່ານກໍລໍຮັບກຳໄລຢ່າງດຽວ ກໍຄືເດືອນທີສີ່ທ່ານຈະໄດ້ 48,020 ບາດ. ເດືອນທີຫ້າເດ ໄດ້ເທົ່າໃດ? 134,456 ບາດ ເຫັນບໍ່? ມາເບິ່ງເນາະ ເດືອນທີຫົກເນາະ ຈະໄດ້ຢູ່ 941,192 ບາດ. ເດືອນທີເຈັດໄດ້ຢູ່ 3,294,172 ບາດເນາະ. ມາເບິ່ງເດືອນທີເຈັດເນາະ ມາເບິ່ງເດືອນທີເຈັດ ເດືອນທີແປດ ເດືອນທີເຈັດນີ້ໄດ້ 23 ລ້ານເນາະ ເດືອນທີແປດນີ້. ສະນັ້ນເນາະ ລວມກັນນີ້ເນາະ ນັບແຕ່ເດືອນທີໜຶ່ງຮອດເດືອນທີເຈັດ ທຸກໆເດືອນນີ້ທ່ານຈະໄດ້ຮັບເງິນນີ້ເດືອນລະ 27,483,000 ເນາະ ທຸກເດືອນແບບນີ້ຕະຫຼອດໄປເນາະ. ສະນັ້ນລົງທຶນຄັ້ງດຽວກຳໄລຕະຫຼອດຊີວິດເນາະ. ສະນັ້ນຖ້າເຮົາໄດ້ເດືອນລະເນາະ ທຸກໆເດືອນເນາະ ທຸກໆເດືອນກໍຄື 27,483,724 ບາດນີ້ເນາະ 1 ປີເຮົາຈະໄດ້ຢູ່ 322,804,688 ບາດ. ຖ້າ 2 ປີເຮົາຈະໄດ້ຢູ່ເນາະ 659,609,376 ບາດ. ຖ້າ 5 ປີເຮົາຈະໄດ້ຢູ່ 1,649 ລ້ານເນາະ 23,440 ບາດເນາະ. ນີ້ ສະນັ້ນ ທຸລະກິດເຄືອຂ່າຍເທົ່ານັ້ນທີ່ຈະຕອບໂຈດຄວາມຝັນຂອງຂ້າພະເຈົ້າ. ສະນັ້ນ ຂ້າພະເຈົ້າຝັນວ່າຢາກມີເງິນນີ້ 500 ລ້ານບາດ, ແຕ່ຖ້າຂ້າພະເຈົ້າເຮັດທຸລະກິດເຄືອຂ່າຍພາຍໃນ 1 ຫາ 5 ປີ ຫຼື 1 ຫາ 50 ປີເນາະ, ຖ້າຂ້າພະເຈົ້າຕັ້ງໃຈເຮັດ ຮຽນຮູ້ເຮັດຢູ່ນີ້ 1 ຫາ 10 ປີ, ຖ້າຂ້າພະເຈົ້າປະສົບຜົນສຳເລັດໃນປີທີ 10 ຂ້າພະເຈົ້າກໍຈະໄດ້ເງິນເນາະ 1,649 ລ້ານເນາະ 23,440 ບາດ. ສະນັ້ນ ມີແຕ່ທຸລະກິດເຄືອຂ່າຍເທົ່ານັ້ນທີ່ຈະຕອບໂຈດຄວາມຝັນຂອງຂ້າພະເຈົ້າໄດ້. ແລ້ວທ່ານເດ ຄິດວ່າແນວໃດເນາະ? ສະນັ້ນວັນນີ້ເນາະ ຕັດສິນໃຈສຳເລັດໄປດ້ວຍກັນ ສ້າງຄວາມຝັນໃຫ້ເປັນຈິງເນາະ. ວັນນີ້ຂ້າພະເຈົ້າບໍ່ຮູ້ວ່າຝັນຂອງທ່ານ ຝັນຢາກໄດ້ຫຍັງ ຢາກເຮັດຫຍັງ ຢາກໄປທ່ຽວໃສ ຢາກມີເຮືອນຈັກຫຼັງ ຢາກມີລົດຈັກຄັນ ຢາກມີທຸລະກິດເນາະ, ເວລານອນຫຼັບຕື່ນໄປໃສກໍແລ້ວແຕ່ ເຂົ້າຫ້ອງນ້ຳຫ້ອງໃນ ກໍມີລາຍໄດ້ເຂົ້າບັນຊີເນາະ ໂດຍທີ່ບໍ່ຕ້ອງໄປຄວບຄຸມໂດຍຕົວເອງ ໃຫ້ລະບົບມັນຄວບຄຸມ. ສະນັ້ນນີ້ຄືຄວາມຝັນຂອງຂ້າພະເຈົ້າ, ບໍ່ຮູ້ວ່າທ່ານຝັນຄືຂ້າພະເຈົ້າບໍ່ ຫຼືບໍ່ເນາະ. ກ່ອນຈາກວັນນີ້ຂ້າພະເຈົ້າກະເນາະ ຂໍຈົບຄລິບນີ້ໄວ້ພຽງເທົ່ານີ້. ສຳລັບທ່ານໃດສົນໃຈກະສາມາດທັກຫາຂ້າພະເຈົ້າໄດ້. ຂໍຂອບໃຈ.